ຈຳ ຍັງຈະເພີ່ມມັນເດ້ ຫຼາຍກວ່າເກົ່າເດ້ ເຈົ້າ ຫຼາຍກວ່າເກົ່າ ຕື່ນ ເພີ່ມ ເພີ່ມ ແມ່ນ ເພີ່ມ ໂຕໄມ້ອັນນັ້ນກະ ໂຕໄມ້ຫຍັງວະ ໄມ້ແປ້ນ ຄັນວ່າບ້ານເຮົາເອີ້ນນະ ບໍ່ ໄມ້ແປ້ນນັ້ນກະເຈົ້າ ແປ້ນນັ້ນກະ ແຜ່ນໜຶ່ງ 120,000 ເດ້ ກະ 12 ແຜ່ນຄືກັນເດ້ ບໍ່ 10 ຕອນນະ 10 ບໍ່ ເອີ ຕອນເຮົາເຫັນ ເຮົາເບິ່ງບິນເກົ່າ 10 10 ບໍ່ ແລ້ວກະມັນມີໂຕໃດອີກວະ ເຮົາເບິ່ງຢູ່ ຈະເອົາເພີ່ມຂຶ້ນຫຼາຍກວ່າເກົ່າໜ້ອຍໜຶ່ງ ຈັ່ງຫວະເບິ່ງ ເພີ່ມຂຶ້ນໜ້ອຍໜຶ່ງວ່າຊັ້ນຊະເນາະ ໂອ້ ມັນຈັ່ງເພີ່ມຂຶ້ນເນາະ ເຫຼືອບໍ່ສະເຮືອນນ້ອງອູນ້ອງອີໄມ້ ໄມ້ມາຫະ ເຫຼືອສອງສາມເສັ້ນ ພໍດີໃສ່ທວນເດ້ ກັບຊິຍຶດບ່ອນຈ່າຍໄວ້ເດ້ ຖ້າວ່າເຮົາບໍ່ຈ່າຍຫະ ຄັນເຮົາບໍ່ຍຶດຈ່າຍ ບັດລົມຫຍັງມາມັນຈະຕີງເດ້ ພາໃຫ້ອັນນັ້ນ ການດິງຕີງເຮືອນ ມັນເຫຼືອໄດ້ດີຫັ້ນນະ ເອີ ແມ່ນ ແມ່ນ ບໍ່ພໍ ເຫຼືອຢູ່ ໂຄງຫາແລ້ວ ແລ້ວເຮືອນນ້ອງອູນ້ອງອີ ແມ່ນ ມີແຕ່ເຊັກອ້ອມແອ້ມຜັກກະຈາດນີ້ແຫຼະ ແອ້ມແຜ່ນໂຊລາຫັ້ນນະ ໂດຍ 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 ໄຫຼກະ ເຫຼືອກະບໍ່ຫຼາຍນະ ບໍ່ເກີນເສັ້ນໜຶ່ງສອງເສັ້ນລະ ຄັນເຫຼືອຫະ. ມືດອີ່ຫຼີພີ່ນ້ອງເອີຍ ຄືມາຄຶ້ມແທ້ນໍ. ໂດຍ ກັບທັກທາຍສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເບວ Channel ອີກແລ້ວເດີພີ່ນ້ອງເດີ. ມື້ນີ້ກໍຢາກສີຄຶ້ມໆແດ່ພີ່ນ້ອງເອີຍ ໄດ້ຍິນຂ່າວວ່າພາຍຸຊິມາຄືນ ມື້ນີ້ ຄືນນີ້ກໍພາຍຸມາຄືກັນຫັ້ນແຫຼະພີ່ນ້ອງເອີຍ ລົມບັກແຮງໆ ຝົນກໍຕົກໜັກອີກພີ່ນ້ອງເອີຍ ກັ້ນໃຈຢູ່ ຢ້ານໝາກເຫັບຕົກພີ່ນ້ອງເອີຍ ຖ້າຕົກນີ້ ໂອ້ ຄຶດຍາກ ຄຶດງໍເລີຍ ຫຼັງຄານີ້ຊິເປັນຈັ່ງໃດເດ້ເນາະ ແຕ່ກະໂຊກດີພີ່ນ້ອງເອີຍ ໝາກເຫັບບໍ່ຕົກ ມີແຕ່ວ່າຝົນຕົກຟ້າຮ້ອງຊື່ໆ ແຕ່ວ່າຫ້ອງສາວເບວດອກໄຟຂາດ ໂອ້ຍ ຍັງຕິດບໍ່ໄດ້ຮອດປີຊ້ຳເດ້ນະ ຫາກະເຮັດຫ້ອງແລ້ວໃໝ່ໆຊ້ຳ ຍັງບໍ່ຮອດປີຊ້ຳ ດອກໄຟຂາດພີ່ນ້ອງເອີຍ ນ້ອງສາວເຂົ້າໄປນອນຢູ່ໃນຫ້ອງ ໄປນອນຫຼິ້ນຊື່ໆດອກ ຟ້າແຕກມາບາດດຽວຂາດເລີຍນ້ອງວ່າ ຊິໄດ້ໄປຫາຊື້ດອກໄຟໃໝ່ແລ້ວພີ່ນ້ອງເອີຍ ໂອ້ຍ ໂອ້ຍວ່າ ຊວຍແທ້ໆ ດອກໄຟຂາດພີ່ນ້ອງເອີຍ ຂາດແຕ່ດອກດຽວອີກໄດ໋ ຂາດແຕ່ຫ້ອງສາວເບວ ດອກອື່ນບໍ່ໄດ້ຂາດ. ດອກໄຟຟ້າແຕກບໍ່? ແມ່ນ ມີແຕ່ໄດ້ຍິນແຕ່ມ່ວງຟ້າແຕກວ່າ ແມ່ນ ມ່ວງຟ້າลั่ນບໍ່? ມ່ວງຕື່ນສຽງຟ້າ. ພີ່ນ້ອງເອີຍ ມື້ນີ້ເປີດຄລິບເປີດພາບມາກໍຢູ່ເຮືອນພໍ່ຊ່າງເດີພີ່ນ້ອງເດີ ມາຫາພໍ່ຊ່າງເພິ່ນນີ້ແຫຼະພີ່ນ້ອງເອີຍ ບໍ່ຮູ້ວ່າຊິໄດ້ຂຶ້ນໄປຫານ້ອງນ້ອຍຫຼືບໍ່ ມື້ນີ້ກໍກັບນ້ອງສາຍຟ້າ ໄດ້ຍິນວ່າຫຍັງເກາະ ຫຼັງຄາເຮືອນຂອງນ້ອງສາຍຟ້າປິວຫາຍບໍ່ ຫຼືວ່າຈັ່ງໃດ ຫຼືວ່າ ກະເບື້ອງປິວບໍ່? ພາຍຸຖະຫຼົ່ມຄືນນີ້ ວ່າແລ້ວ ວ່າບີ້ເພິ່ນຂຶ້ນແລ້ວ ບາງເທື່ອຈະໄດ້ຂຶ້ນຫຼືບໍ່ ຢ້ານນີ້ແຫຼະ ນັ້ນແຫຼະ ວ່າຟ້າມືດຄຶ້ມຝົນຢູ່ ມາແລ້ວ ຈັກຊິຮອດໃສນີ້ພີ່ນ້ອງເອີຍ ແມ່ນ ກັ້ນໃຈຢູ່ພີ່ນ້ອງເອີຍ ຫຼັງຈາກທີ່ໄປສັ່ງໄມ້ມາ ແມ່ນ ໄປສັ່ງໄມ້ໃຫ້ນ້ອງນ້ອຍເພິ່ນມາແລ້ວ ບາດນີ້ເພິ່ນບໍ່ໄດ້ໄປສົ່ງຊ້ຳ ເພິ່ນວ່າເປັນມື້ອື່ນພຸ້ນແຫຼະ ມື້ນີ້ເປັນບຸນບ້ານເພິ່ນແດ່ພີ່ນ້ອງເອີຍ ໂດຍ ເພິ່ນກໍເລີຍວ່າບໍ່ໄດ້ໄປ. ໂອ້ ບຸນບ້ານນີ້ບໍ່ແມ່ນຝົນຕົກໃສ່ບໍ່ເນາະ ມື້ນີ້ ສີຄຶ້ມໆຢູ່ເດ້ເນາະພີ່ນ້ອງເອີຍ ໂດຍ ໃຊ້ຫາທາງພໍ່ຊ່າງກ່ອນພີ່ນ້ອງເອີຍ. ໂອ້ ສະບາຍດີເດີພໍ່ຊ່າງ ໂດຍ ໂອ້ ອ່ະ ເດີພໍ່ຊ່າງ ອຶບ ຍ້າຍກ່ອນ ໄປສັ່ງໄມ້ໃຫ້ນ້ອງນ້ອຍບໍ່ພໍ່ຊ່າງ ຫວັງກິນ? ແມ່ນ ໄປສັ່ງໄມ້ໃຫ້ນ້ອງນ້ອຍ. ໂອ້ ຄືວ່າລາຄາມັນກະບໍ່ຢາກອັນນັ້ນນະ ປົກກະຕິລາຄາມັນຄືເວົ້າຫັ້ນແຫຼະ ເພິ່ນວ່າຕົ້ນເຫດກໍເປັນຍ້ອນນ້ຳມັນ ມາເບິ່ງແລ້ວກໍລື່ນກັນຫຼາຍ. ໂດຍ ໂດຍ ຫຼັງຈາກ 10 ບໍ່ ຫຼື 9 ລ້ານ 10 ລ້ານເນາະ ຂອງນ້ອງ ອູ 11 ລ້ານ ຂອງນ້ອງອູ ນ້ອງອີ ລື່ນກັນລ້ານປາຍໆ. ແມ່ນ ຍັງວ່າຮ້ານ ວ່າກໍມີຫຍັງຈະເພີ່ມມັນເດ້ ຫຼາຍກວ່າເກົ່າເດ້ ເຈົ້າ ຫຼາຍກວ່າເກົ່າ ຕື່ນ ເພີ່ມ ເພີ່ມ ແມ່ນ ເພີ່ມ ໂຕໄມ້ອັນນັ້ນກະ ໂຕໄມ້ຫຍັງວະ ໄມ້ແປ້ນ ຄັນວ່າບ້ານເຮົາເອີ້ນນະ ບໍ່ ໄມ້ແປ້ນນັ້ນກະເຈົ້າ ແປ້ນນັ້ນກະ ແຜ່ນໜຶ່ງ 120,000 ເດ້ ກະ 12 ແຜ່ນຄືກັນເດ້ ບໍ່ 10 ຕອນນະ 10 ບໍ່? ເອີ ຕອນເຮົາ າເຫັນ ເຮົາເບິ່ງບິນເກົ່າ 10 10 ບໍ່? ແລ້ວກໍມັນມີຕົວໃດອີກວ່າ ເຮົາເບິ່ງຢູ່ ຈະເອົາເພີ່ມຂຶ້ນຫຼາຍກວ່າເກົ່າໜ້ອຍໜຶ່ງ. ຈັ່ງວ່າເບິ່ງ ເພີ່ມຂຶ້ນໜ້ອຍໜຶ່ງວ່າຊັ້ນຊະເນາະ. ໂອ້ ມັນຈັ່ງເພີ່ມຂຶ້ນເນາະ. ເຫຼືອບໍ່ສະເຮືອນນ້ອງອູ້ນ້ອງອີໄມ້ ໄມ້ມາຫະ ເຫຼືອສອງສາມເສັ້ນ ພໍດີໃສ່ທວນເດ້ ກັບຊິຍຶດບ່ອນຈ່າຍໄວ້ເດ້. ຖ້າວ່າເຮົາບໍ່ຈ່າຍຫາ ຄັນເຮົາບໍ່ຍຶດຈ່າຍ ບັດລົມຫຍັງມາມັນຈະຕີງເດ້ ພາໃຫ້ອັນນັ້ນ ການດິງຕີງເຮືອນ ມັນເຫຼືອໄດ້ດີຫັ້ນນະ. ເອີ ແມ່ນ ແມ່ນ ພໍ ເຫຼືອຢູ່ ໂຄງຫາແລ້ວ ແລ້ວເຮືອນນ້ອງອູ້ນ້ອງອີ ແມ່ນ ມີແຕ່ເຊັກອ້ອມແອ້ມຜັກກະຈາດນີ້ແຫຼະ ແອ້ມແຜ່ນໂຊລາຫັ້ນນະ. ໂດຍ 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 ໄຫຼກະເຫຼືອກໍບໍ່ຫຼາຍນະ ບໍ່ເກີນເສັ້ນໜຶ່ງສອງເສັ້ນລະ ຄັນເຫຼືອຫາ ເຮັດຄັນໄດຂຶ້ນໄປ ກາດທ່ຽວຂຶ້ນທ່ຽວລົງຫັ້ນ. ໂດຍ ເຫຼືອດີກວ່າບໍ່ພໍເນາະພໍ່ຊ່າງ. ແມ່ນ ທັງໝົດ ຍອດທັງໝົດນ້ອງນ້ອຍຈັກລ້ານກໍພໍ່ຊ່າງ? 13 ບໍ່ ຫຼື 12 12 ປາຍໆ 3 ແສນ. ເປັນຈັ່ງໃດ ຄ່ານ້ຳມັນອີກ 4 ແສນ ຜູກຈັກເບິ່ງມື້ອື່ນຕົວຈິງພຸ້ນແຫຼະ. ໂດຍ ໂດຍ ໂອ້ ກໍຖືວ່າຫຼາຍເຕີບເດ້ນີ້ ຂະໜາດສ່ຳໂຄງຫຼັງຄານີ້ເນາະ ພີ່ນ້ອງເອີຍ. ສະເພາະໄມ້ ກວ່າຈະໄດ້ເຮືອນຫຼັງໜຶ່ງນີ້ເບິດ ສະເພາະໄມ້ ຫຼາຍເຕີບ ຊື້ແຜ່ນມາມຸງອີກ ຍັງຕະປອກຕະປູອີກເນາະ. ໂອ້ ຫຼາຍຢ່າງ ມັນຍຸກຈຸ້ມ ແຕ່ໄລ່ເບິ່ງ ໄລ່ພາງໆເບິ່ງ ມັນຊິຕົກຢູ່ຊ່ຳບໍ່ລາຄາພໍ່ຊ່າງເວົ້າ 50,000 ລົງມານະ. ບໍ່ຢູ່ແລ້ວ ບໍ່ຢູ່ເນາະ ບໍ່ຢູ່. ແມ່ນຫຍັງອັນນີ້ດື້ແທ້ ໄປໆໆ ນັ່ງລົງ ຕະກຸ ດື້ອີ່ຫຼີນີ້ ນັ່ງລົງ. ເອົາ ຮູ້ຈັກບໍ່ຈັກວຽກຈັກງານເພິ່ນນີ້ ໄປ ນັ່ງລົງລຸ່ມ. ແຕ່ວ່າເອົາແຕ່ສະເພາະຫຍັງເກາະ ໂຄງຫຼັງຄາກ່ອນເນາະພໍ່ຊ່າງ. ແມ່ນໆ ໂຄງຫຼັງຄາ ມີແຕ່ເປັນພວກໄມ້ ແຕ່ວ່າຫຼັງຄາຫັ້ນຍັງບໍ່ໄດ້ເອົາເນາະພໍ່ຊ່າງເນາະ. ເອີ ໂຕມຸງຫັ້ນຍັງບໍ່ທັນໄດ້ເອົາ. ຖ້າມຸງກະອີກລາຄາໜຶ່ງ ກໍຄືອາດຈະສູງຂຶ້ນອີກ ມຸງກະ ວາງເບິ່ງກ່ອນ. ໂດຍ ບາງເທື່ອເພິ່ນໄລ່ເປັນແມັດໄດ້ນັ້ນນະ ໄລ່ເປັນແມັດ ຖືວ່າແມັດລະ 100 ກະ 10 ແມັດກະ 1,000. ອາລູຊິງເນາະພໍ່ຊ່າງ. ແມ່ນ ສົມມຸດວ່າແປດແຜ່ນ 8,000 ບາດນີ້ ນີ້ມັນໜັກໂຕນີ້ນີ້ ໂຕກວບຂ້າງເພິ່ນອີກໄດ້ຫັ້ນ ກວບຂ້າງອີກ ເພິ່ນກໍໄລ່ເປັນແມັດຄືເກົ່າ ແມັດລະ 100 ຄືເກົ່າ ເຮັດຮ່ອງກັນ ເຕັງກັນແຜ່ນນີ້. ໂດຍ ຄັນຖ້າເຮົາບໍ່ໃສ່ ມັນບໍ່ເປັນຕາເບິ່ງອີກບາດນີ້ ມັນກໍບໍ່ແໜ້ນອີກ ລົມມາມັນບໍ່ໄດ້ຄືຂຶ້ນຫັ້ນນະ. ເຮົາໃສ່ຈິກໄວ້ຫັ້ນນະ ມັນອັນນັ້ນນະ ແຕ່ລະບ່ອນນະ. ໂດຍ ຂອງພໍ່ຊ່າງນີ້ກໍແຕ່ເກົ່າວ່າຊິເອົາຕັ້ງແຕ່ປາລົມກັບແຜ່ນມຸງແຫຼະ ໂຕລົບຂ້າງນີ້ເລີຍ ບໍ່ເອົາບໍ່ໄດ້ວ່າ ຢ້ານມັນເປີດລົມມາ. ໂດຍ ເວົ້າບໍ່ໄດ້ເດ້ເນາະພໍ່ຊ່າງ. ແມ່ນ ໂອ້ ລົມນີ້ບໍ່ທຳມະດາເດ້ ກົກໄມ້ຫັກເປັນລາວໂລດເດ້ ມັນມາເດ້. ແມ່ນ ຄືພາຍຸເຂົ້າຫວ່າງໃດນີ້ ແມ່ນ ຢູ່ອັນທາງຫຼັກ 35 ເດ້ພີ່ນ້ອງເອີຍ. ແມ່ນ ຕູບຕີບໄປເບິດເລີຍ. ແຕ່ວ່າໂຮງຮ່າງໂຮງຮຽນກະ ຂໍຊ່າງເບິ່ງກະໄດ້ ໂຮງຮຽນກະຄືໄປເບິດວ່າ ໄຕຕົ້ນເຂົາ. ແມ່ນ ຄລິບເກົ່າຄລິບໃໝ່ ຫຼືວ່າຄລິບຫາກະວານຊືນນີ້ວ່າ ອັນຕະລາຍ ພາຍຸ. ແມ່ນ ແມ່ນ ຝົນແລກອີກເດ້ ຝົນໃໝ່. ແມ່ນໆ ຝົນໃໝ່ ມັນໄປ ມັນມີສ່ວນ. ເມື່ອຄືນນີ້ເຮົາໄປວັນເກີດຂອງໝູ່ບ່າວວັດໄຊ ຝົນຕົກໃສ່ ເມັດບັກໃຫຍ່ໜຶ່ງ ຕົກໃສ່ຫຍັງກໍ ຕາບ່າວວັດໄຊບໍ່ ຕາເກືອບແຕກ. ໂອ້ ເລີ່ມໄປໄດ້ນີ້ນະ ບືດດຳໆ ທັງພຸ້ນ ພໍດີລະເຂດນາແພກໂລດນີ້ມາ. ແມ່ນ ຈະຫຼາຍນີ້ແມ່ນເລີ່ມແລ້ວ ແຕ່ວ່າຕົກແລ້ວເນາະ. ແມ່ນ ຫັກມາສັງເຈຍຫັ້ນ ແຖວພຸ້ນນ້ຳຫົງເດີ ພໍ່ຊ່າງໂຕນລົງຂຸມຫັ້ນ ຈົນໂທລະສັບພົງໄວ້ໄປ ມັນຍັງ ຖົງຍັງຖືກຂີ້ຕົມຢູ່ ເປັນຂີ້ຕົມບໍ່ລົດຈວດຈຽດໃດ ບ່າວວັນໄຊໃດ ແຖວບ້ານນ້ອງນອກນ້ອງນ້ອຍນີ້ໃດ ນ້ຳໄຫຼຫົງທາງໃດ ບັດແຖວເຮົາບໍ່ມີນີ້ ທຳມະດານີ້. ຢູ່ເຊໂນຄືນນີ້ກໍອັ່ງ. ແມ່ນ ແມ່ນ ຖ້ວມທາງເລີຍ ແຮງອີກໄດ້ຝົນຢູ່ເຊໂນຄືນນີ້. ແມ່ນ ດົນອີກປະມານຊົ່ວໂມງປາຍພຸ້ນ. ແມ່ນ ຊົ່ວໂມງປາຍ. ໂດຍ ຝົນຕົກໃໝ່ອີກ. ຄືວ່າຫັ້ນແຫຼະ ຝົນຕົກໃໝ່ ເດົາສະພາບອາກາດບໍ່ໄດ້ເລີຍນະເນາະ. ແມ່ນ ຊຸມື້ນີ້ອາກາດແປປວນພີ່ນ້ອງເອີຍ ເດືອນໜຶ່ງຮ້ອນ ເດືອນໜຶ່ງໜາວ ມື້ອື່ນນີ້ ຄົນກໍປັບໂຕນຳບໍ່ທັນ ບໍ່ໄດ້. ແມ່ນ ເປັນໄຂ້ເປັນໜາວຍ້ອນ ໂດຍສະເພາະເດັກນ້ອຍເດັກເລັກນີ້ແຫຼະ. ແມ່ນ ຍັງເປັນໄຂ້ງ່າຍ. ແລ້ວລູກຊາຍເມືອແລ້ວບໍ່? ເອີ ລູກຊາຍເດ້ ໄປຫຼິ້ນບຸນພຸ້ນແຫຼະ ສະໄລເດີພຸ້ນແຫຼະ. ໂອ້ ໄປຫຼິ້ນບຸນບໍ່? ໂອ້ຍ ບໍ່ໄດ້ເມືອແຫຼະ ແຕ່ວ່າມື້ແລງບໍ່? ເບົາບີມາຮັບແຕ່ ຈັ່ງວ່າເບິ່ງ ບໍ່ແມ່ນຮັບ ຈັ່ງວ່າໄປພຸ້ນໄປຈັກ ຈັ່ງວ່າເບິ່ງກ່ອນ ຍັງບໍ່ທັນໂທຖາມແມ່ສຸກ ປະໂທລະສັບຢູ່ ເຫັນເພິ່ນໂທຫຼາຍສາຍຢູ່. ຊັ້ນເອົາເຄື່ອງເພິ່ນເອົາເມືອບໍ່ໄດ້ຊັ້ນ? ເຄື່ອງໜ້າຈະເອົາເມືອ ເບິ່ງ ເຫັນເບົາບີກາຍເລີຍຕອນເຮົາຊື້ໄມ້. ໂອ້ ເຫັນເບົາບີເພິ່ນໂທມາຫາຢູ່. ໂດຍ ຢ້ານເພິ່ນໄປຫຼິ້ນບຸນຂີ່ສະໄລເດີແລ້ວບໍ່ຈັກນະ. ຊວນເມືອຍັງບໍ່ຢາກເມືອ. ພີ່ນ້ອງເອີຍ ບຸນທະວີຢູ່ເຮືອນຜູ້ດຽວແລ້ວເນາະເພິ່ນນະ. ແມ່ນ ເຫັນໂທມາຫານ້ອງແຕ່ເຊົ້າ. ວ່າຢາກຂຶ້ນໄປຫາເພິ່ນຢູ່ ພໍ່ຊ່າງເອີຍ ເປັນຫ່ວງເພິ່ນແດ່ ໄດ້ຍິນວ່າຫຍັງເກາະ ຫຼັງຄາເພິ່ນບໍ່ ປິວປືດໄປບໍ່? ພາຍຸເຂົ້າຫັ້ນແຫຼະພີ່ນ້ອງເອີຍ. ຍັງ 50-50 ຢູ່ ເທື່ອເວົ້າບໍ່ໄດ້. ແມ່ນ. ແຕ່ມັນລົມຝົນແຮງ ມັນສາດເຂົ້າບ່ອນໃດບ່ອນໜຶ່ງ ຫຼືວ່າແນວໃດ. ແມ່ນ. ມັນກະຊຸ່ມແດ່ເນາະ. ໂດຍ. ຄັນບໍ່ລົມແຮງອີ່ຫຼີນີ້ ມັນບໍ່ໜ້າເປີດນະ. ແມ່ນຫັ້ນແຫຼະ. ອັນນັ້ນນະ ເຮົາກະເບິ່ງ ຫາກໍກໍ່ຫວ່າງໃດນີ້ເນາະ ພໍ່ຊ່າງເນາະ. ແມ່ນໆ. ຫາກໍເປັນເຮືອນເຮັດໃໝ່ອີກຫັ້ນນະ ພີ່ນ້ອງ ຍັງບໍ່ຮອດປີຊ້ຳ. ແມ່ນ. ເອີ ແມ່ນແຫຼະເນາະ ລືມອັນນີ້. ແມ່ນ. ໃສ່ວະ ອຶບ ນີ້ ຊີ້ນແຫ້ງ ຊີ້ນແຫ້ງເດີ ພໍ່ຊ່າງເດີ ຊີ້ນແຫ້ງ. ໂດຍ ຂອບອົກຂອບໃຈຫຼາຍໆເນາະ. ຊີ້ນແຫ້ງ. ໂອ້ ນີ້ເນາະ ໂດຍ ໂດຍ. ເປັນຕາແຊບຕາໜໍ່ນີ້ ໂດຍ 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 ເຈົ້າ ເຈົ້າ. ຫອມ ຂອບໃຈ ໃໝ່ໆ ໄດ້ເດ້. ໂອ້ ໄດ້ຫຼາຍຄາບເຕີບແລ້ວບັດ ຂອບໃຈເດີ. ໂດຍ. ໂດຍ ເຈົ້າ. ແມ່ນ. ເອີ ແມ່ເຢັນຄືເກົ່າ. ໂດຍ ແມ່ນ ຂອງແມ່ເຢັນ ໂດຍ. ແມ່ເຢັນຄືເກົ່າ. ແມ່ນ. ອອກມາມື້ວານນີ້ພັດລືມຄັກລືມແນ່ອີ່ຫຼີ. ເອີ ລືມຊີ້ນແຫ້ງຂອງພໍ່ຊ່າງ ພີ່ນ້ອງເອີຍ. ກະມື້ນີ້ໄດ້ຖືໂອກາດ ກໍຄືແວ່ຊື້ຢູ່ຕະຫຼາດນ້ອຍ ແຖວສະໜາມໄຊແຫຼະ ພີ່ນ້ອງເອີຍ ຊື້ມາໃຫ້ພໍ່ຊ່າງ. ໂດຍ. ທັງໝົດເທົ່າໃດກໍບອກພໍ່ຊ່າງ? ເອີ ບອກພໍ່ຊ່າງ ແສນດຽວ. ແສນ. ໂດຍ ໂດຍ ຊີ້ນແຫ້ງ ເງິນແມ່ເຢັນຄືເກົ່າ ພໍ່ຊ່າງເອີຍ. ໂດຍ. ຊື້ມາໃຫ້ພ້ອມດຽວກັບນ້ອງສາຍຟ້າຫັ້ນແຫຼະ. ແມ່ນ. ໂອ້ ຄືມືດເຂົ້າ ມືດເຂົ້າແທ້. ດຽວວ່າຝົນຊິຕົກ ມັນເອົາ ໃສ່ເດ້ເນາະ. ຈັ່ງວ່າ ແມ່ນ ໄປໄດ້ກໍລີບເຂົ້າເຮືອນສາວແຕ໋ວພຸ້ນລະ ຊັ້ນພຸ້ນລະ ເມືອຢູ່ເຮືອນພໍ່ແມ່ຂອງນ້ອງສຸກພຸ້ນແຫຼ້ວ ໄປຊົນນຳເພິ່ນພຸ້ນແຫຼະ. ວ່າຢາກແວ່ສາວແຕ໋ວຢູ່ ວ່າຊິໄປຫາສາວແຕ໋ວກ່ອນ. ໂດຍ ເຈົ້າ. ຂຶ້ນຫານ້ອງນ້ອຍ ຊິເປັນໄປຕາມແຜນໄດ໋. ແມ່ນ. ແຕ່ພາຍຸເຮັດອ້າລົງມານີ້ຮຽບຮ້ອຍ. ຖືກແລ້ວ. ແຕ່ວ່າໄປຫານ້ອງນ້ອຍກໍບໍ່ແຮງແລ້ວ ບໍ່ມີໝ່ອງຊົນແລ້ວ. ໄດ້ຢູ່ດອກ ໄດ້ຢູ່ ເປັນຫຍັງດອກ. ເຮືອນເຈົ້າໄຄດອກມຸງແດ່ແຫຼະ. ແມ່ນ. ແມ່ນ. ຢູ່ໄດ້ຢູ່ ແຕ່ມັນກໍສາດຢູ່ເນາະ. ມັນຊິສາດເຂົ້າມາ ບໍ່ມີກຳແພງ. ແມ່ນ. ຍັງບໍ່ໄດ້ກໍ່ໄດ້ຫຍັງ. ແມ່ນ. ຂຶ້ນໄປຫານ້ອງນ້ອຍນີ້ ພໍແຮງແລ້ວ ຝົນຕົກແຮງ ບໍ່ມີໝ່ອງຊົນຊ້ຳ. 50-50 ຢູ່ມື້ນີ້ ຈັກ ຈັ່ງວ່າ ຂຶ້ນແດ່ ຈັກອັນນັ້ນແດ່. ແມ່ນ. ຂໍຢ້ານພາຍຸ ເພາະວ່ານ້ອງນ້ອຍເພິ່ນໂທມາບອກວ່າ ແຕ່ຝົນຕົກ. ແມ່ນ. ເພາະແນວມັນມືດທາງນັ້ນ. ມືດແຮງເລີຍ ແລ້ວເບິ່ງນະ ເວົ້າບໍ່ໄດ້. ແມ່ນ ສາມາດຈັບໄດ້ເລີຍ. ໂດຍ. ອັນເລື່ອງນີ້ແຫຼະພີ່ນ້ອງ ເລື່ອງເຮືອນນ້ອງນ້ອຍນີ້ແຫຼະ ດຽວຊິຖາມທາງພໍ່ຊ່າງເພິ່ນກ່ອນ. ສົມມຸດວ່າເຮົາຊື້ໄມ້ໄປແມ່ນບໍ່? ໂດຍ. ເຮົາຊື້ໄມ້ໄປແລ້ວຂຶ້ນໂຄງໄວ້ກ່ອນນີ້ ສະເພາະຂຶ້ນໂຄງສາກ່ອນ ໂຄງໄມ້ນະ ເຈົ້າຊິເອົາຊ່ຳເທົ່າໃດ? ມັນກະມາໄລ່ໃສ່ ສົມມຸດວ່າ 15 ມັນກະຕົກຢູ່ເຄິ່ງແຫຼະ. ໃຫ້ຫຼຸດລົງເຄິ່ງໜຶ່ງບໍ່? ແມ່ນ. ໂຄງມັນກະ ມັນທໍ່ແຕ່ມຸງຊື່ໆ ມັນກະອັນນັ້ນແດ່ ມຸງກັບອັນນັ້ນ ໂຕຍາກກະໂຕຂຶ້ນໂຄງນັ້ນແຫຼະ. ມັນກະຖືກຢູ່ປະມານ 8 ພຸ້ນລະ 7-8 ພັນຂຶ້ນມາ 8,000 ໄດ້ຢູ່ 8,000. ສະເພາະອັນຂຶ້ນໂຄງໄມ້ນີ້ ແມ່ນ ຄ່າສ້າງຫັ້ນນະ. ແມ່ນ ເນາະ ແອ້ມ ເພາະວ່າມີຜູ້ໃຫຍ່ເພິ່ນໃຫ້ຖາມວ່າ ແມ່ນ ເພິ່ນບໍ່ຢາກໃຫ້ຊື້ໄປປະໄວ້ ເພິ່ນຢ້ານອັນ ໜຶ່ງ ມັນຊິຍາກພໍ່ນ້ອງນ້ອຍໄປເຝົ້າ ສອງ ລະຢ້ານຟ້າຝົນນີ້ແຫຼະ ນ້ອງນ້ອຍມັນຊິມອດຫຍັງກິນຫັ້ນນະ. ມີ FC ຜູ້ໜຶ່ງເພິ່ນວ່າ ເພິ່ນກໍເຄີຍຊ່ອຍແຫຼະ ເພິ່ນຊ່ອຍນ້ອງນ້ອຍຕະຫຼອດແຫຼະພີ່ນ້ອງເນາະ. ແມ່ນ. ເພິ່ນກໍວ່າ ເພິ່ນອອກຄວາມຄິດເຫັນໃຫ້ພີ່ນ້ອງເນາະ ເພິ່ນວ່າຊື້ໄປແລ້ວໃຫ້ພໍ່ຊ່າງ ຄັນແນວວ່າເພິ່ນວ່າງວຽກວ່າງງານ ຫຼືວ່າເພິ່ນບໍ່ມີວຽກຫັ້ນນະ ໃຫ້ເພິ່ນຂຶ້ນເລີຍ ໃຫ້ເພິ່ນຂຶ້ນ ແລ້ວເພິ່ນຊິເອົານຳເທົ່າໃດຄ່າສ້າງນະ. ເພາະວ່າຄັນແມ່ນວ່າເຮົາຖ້າອະນຸສອງອະນຸສິ່ງແລ້ວ ມາຄົບເບິດແລ້ວ ເຮົາຈັ່ງເຮັດ ແລ້ວມັນຊິດົນຫັ້ນນະ ມັນຊິບໍ່ພໍ. ຊ້າ. ມັນຊິຊ້ານຳ ບວກກັບໄມ້ທີ່ເຮົາໄປປະໄວ້ນະ ມັນບໍ່ມີໝ່ອງແບບ ແມ່ນ ປົກຫຍັງຫັ້ນນະ ຢ້ານໂຈນຢ້ານຫຍັງມາລັກນຳແດ່. ໂດຍ. ເວົ້າບໍ່ໄດ້. ສົມມຸດວ່າມື້ອື່ນເຮົາຂຶ້ນ ພໍ່ຊ່າງນີ້ຕ້ອງຍັງຄາວຽກເຮືອນນ້ອງອຸ້ງອີບໍ່? ແມ່ນ ອາດຈະ 4-5 ມື້ພຸ້ນແຫຼະ ເພື່ອອັດທວນ ມຸງເດ້. ເຮືອນນ້ອງອຸ້ງອີນີ້ກໍມີແຕ່ຊິມຸງຊະກ່ອນເນາະ. ແມ່ນ ອັດທວນແລ້ວກໍມຸງແລ້ວກໍຈົບ. ແຕ່ວ່າລາວສາມຄົນພີ່ນ້ອງເດ້ ລາວເຮັດ ແມ່ນ ທີມກັບທີມງານ ແມ່ນ ສາມຄົນ. ແຕ່ຖາມກ່ອນໄດ້ເນາະ ເຈົ້າຊິຮັບຈະບໍ່ລະ ເຮືອນນ້ອງນ້ອຍນີ້ກະ? ຖາມເບິ່ງໝູ່ຊ່າງກ່ອນ ຄັນວ່າໝູ່ຊ່າງຮັບແລ້ວກະຮັບ. ເພາະວ່າຄືຄົນຢູ່ນາແພກນີ້ກໍເພິ່ນກໍມາຂໍເຮັດນຳພໍ່ຊ່າງ ກໍວ່າຈະເຮັດຢູ່ຫັ້ນນະ. ໂດຍ ເພາະວ່າຜູ້ນັ້ນກໍຮັບ ແລ້ວກໍທັງອັນນັ້ນນະ ລຸງຜູ້ໄປຊ່ອຍວຽກຂ້ອຍກໍວ່າພາກັນຮັບ ແລ້ວກໍຮັບຫັ້ນນະ. ຖາມໝູ່ອີກເທື່ອໜຶ່ງ ຍັງບໍ່ໝັ້ນໃຈໂຕນີ້ ເພາະວ່າຄັນວ່າໝູ່ວ່າບໍ່ຮັບ ກໍພໍ່ຊ່າງກໍຈະເຮັດຜູ້ດຽວກໍໄດ້ຢູ່ ແຕ່ມັນຢ້ານລຳບາກ ກໍເບິ່ງຕົວຈິງກ່ອນ. ໂດຍ ໄປເຮັດຜູ້ດຽວນີ້ກໍ ເພາະວ່າຊ່ວງນີ້ນີ້ກໍ ແມ່ນ ຖາມວ່າພໍ່ຊ່າງວຽກຫຼາຍບໍ່ ກໍຫຼາຍເຕີບພີ່ນ້ອງ ກໍຫຼາຍຢູ່ ວ່າລາວກໍຢາກເຮັດເຮືອນລາວແດ່ ເຮືອນນ້ອງອູນ້ອງອີແດ່ ແລ້ວກໍນ້ອງນ້ອຍ ຫຼັກໆກໍຄືສາມຫຼັງຕອນນີ້ພີ່ນ້ອງເນາະ. ແມ່ນ ຖ້າລວມທັງເຮືອນລາວເອງນຳຫັ້ນນະ. ໂດຍ ມີເຮືອນນ້ອງນ້ອຍ ເຮືອນນ້ອງອູນ້ອງອີ ເຮືອນພໍ່ຊ່າງເອງ ລາວຈະເຮັດນະພີ່ນ້ອງເນາະ. ແມ່ນວ່າ ເພາະວ່າເຮົາສັ່ງໄມ້ໄປກະ ເພິ່ນວ່າຢາກເຫັນໃຫ້ເຫັນນັ້ນແຫຼະ ພີ່ນ້ອງເນາະ ຈອຍ ແມ່ນ FC ຜູ້ຫຼັກຜູ້ໃຫຍ່ເພິ່ນຖາມຫັ້ນນະ ພີ່ນ້ອງເອີຍ. ແມ່ນ ຫຼາຍຜູ້ຫຼາຍຄົນ ຂຶ້ນໂຄງໄວ້ມັນກະສະບາຍເນາະ. ແມ່ນ ມັນກະພໍ່ນ້ອງນ້ອຍລາວກໍບໍ່ຍາກໄປເຝົ້າອີກຫັ້ນນະ ພີ່ນ້ອງເອີຍ. ແຕ່ວ່າເຈົ້າໄປແທກກັນ ໄປກ່ອນ ໄປກ່ອນ ໄປກ່ອນ. ເຈົ້າໄປແທກກັນອາລູຊິງໃຫ້ບ່າວລີແລ້ວບໍ່? ແມ່ນ ແທກກັນບໍ່ແລ້ວ ເພິ່ນມີແລ້ວ ງົບຊື້ອາລູຊິງ. ແມ່ນ ບ່າວລີໂທມາມີແລ້ວ ໝັ້ນໃຈແລ້ວວ່າຊິແລ້ວໄວຢູ່ຫັ້ນນະ. ມຸງໄວຢູ່. ມີງົບຊື້ອາລູຊິງແລ້ວເນາະ. ແມ່ນ ແຕ່ລາວວ່າບໍ່ເກີນຫ້າມື້ ມື້ອື່ນນີ້ຊິໄດ້ຂຶ້ນຢູ່ບໍ່ ມື້ອື່ນນີ້? ຂຶ້ນແລ້ວແຫຼະມື້ອື່ນ ມື້ນີ້ມັນບໍ່ຂຶ້ນບໍ່ໄດ້ ມັນຄາເປັນງານປະຈຳບຸນບ້ານ ຄັນ ຄັນຝົນບໍ່ຕົກໄດ໋ເນາະ. ແມ່ນ ເພາະວ່າມື້ອື່ນນີ້ໄດ້ຍິນມາຄ່າວໆ ຫາ ຕ້ອງເບິ່ງກ່ອນ. ຝົນ 16 ຫາ 20 ມື້ນີ້ວັນທີ 20 ນີ້ ຢ້ານພາຍຸເຂົ້າອີກຫັ້ນນະ ພີ່ນ້ອງເອີຍ. ມັນກະຈຳເປັນແຫຼະ ມີບ່ອນຊົນກະຂຶ້ນໄປແຫຼະ ຝົນຕົກບໍ່ຕົກກະເຮົາກະເຮັດໄປຕາມໜ້າວຽກເຮົາແຫຼະ. ໂດຍ ມື້ນີ້ຈັ່ງໃຫ້ເຂົາທາສີປະລົມໃຫ້ມັນເບິດ ຈັກເຂົາຊິທາໃຫ້ຫຼືບໍ່. ມີຊ່າງຜູ້ຊ່ວຍງານນະ ຄັນບໍ່ທາກະ ມື້ອື່ນທາເຮົາກະໃສ່ປະລົມຍາກ ທາແລ້ວຄະແນມັນແຫ້ງ ເຮົາໃສ່ປະລົມສະບາຍຫັ້ນນະ. ເຮົາເຮັດຕໍ່ເນື່ອງ ງານມັນຈັ່ງບໍ່ໄດ້ເຄີກງານ. ໂດຍ ແຕ່ວ່າເຮືອນນ້ອງນ້ອຍນີ້ ຄືເວົ້າງ່າຍໆກະ ຄັນແນວນັ້ນກະຮັບຢູ່ເນາະ. ໂດຍ ຮັບແລ້ວ. ແຕ່ກະເບິ່ງອີກເທື່ອໜຶ່ງເນາະ ຖ້າເຮືອນນ້ອງອູນ້ອງອີແລ້ວກ່ອນ. ແມ່ນ ແຕ່ວ່າຄ່າຊ່າງຫາ ຄະແນນວ່າເອົາໄມ້ຂຶ້ນຊະກ່ອນຫາ ເທົ່າໃດກໍຈະວ່າ ປະມານ 8000 ນີ້ແຫຼະ. 8000. ແມ່ນ ແລ້ວສົມມຸດວ່າມຸງນີ້ອີກ ໄດ້ໝົດເສັດ ຕື່ມອີກ 7000 ບໍ່? ແມ່ນບໍ່? ແມ່ນ ເປັນ 15000 ບໍ່? ແມ່ນ 15 ລວມເບິດ 15. ໄດ້ແຕ່ລາຄານັ້ນບໍ່? ກະມັນ ຄັນຊິວ່າຂຶ້ນກະຈັກຊິເຮັດແນວໃດ ຄັນຊິລົງກະຍັງມາໄລ່ເບິ່ງກະ ຫຼຸດອີກກະບໍ່ໄດ້ບໍ່? ໂອ້ ມັນນ້ຳມັນ ເຮັດຈັ່ງໃດ ຄິດໃສ່ລາຄາໃໝ່ ຍອມແລ້ວ ບ່າວວັນໄຊ ນົບຕີນເຈົ້າແຫຼະດຽວນີ້ນະ. ບໍ່ໄປ ບໍ່ໄປບໍ່ມາ. ເພິ່ນວ່າລອງອັນໃຫ້ຖາມເບິ່ງແດ່ເດີ ເພິ່ນວ່າລອງຖາມຢອກພໍ່ຊ່າງແດ່ວ່າ ບາງເທື່ອເພິ່ນຫຼຸດໃຫ້ອີກ ເພິ່ນວ່າ. ຕອນນີ້ກໍຍັງຜືດທຸຍໆເລີຍ. ເຮືອນນັ້ນກໍມັນ ໜຶ່ງມາເຮົາພັດບໍ່ໄດ້ນອນກັບ ບັດທ່ຽວໄປທ່ຽວມາບັດຫຼາຍຄົນແດ່ ເຮົາກໍເຮັດແມ່ນຢູ່ ເຮົາກໍລາຄາຍ່ອມເຍົາຢູ່ ມັນລາຄານີ້ແຫຼະ ໂດຍຮຽນກິນປອກກິນເປືອງ ເວົ້າຕົວຈິງ ເຮັດນຳກັນນີ້ແຫຼະ ຫາເງິນຄູ່ມື້ນີ້ ເບິດງານກໍເບິດເງິນ ເງິນທີ່ພໍ່ຊ່າງໄປເຮັດ ພໍໄດ້ບີແບ່ງ ຢາກມາຜ່ອນອັນນັ້ນອັນນີ້ກໍຍັງບໍ່ໄດ້ ຟັງເບິ່ງງວດນີ້ແຫຼະ ຈັ່ງວ່າ ໂອ້ຍ ພໍໄດ້ຜ່ອນສັງກະສີແດ່ ແລ້ວກໍມາໄວ້ໃຊ້ ມັນຫາກບໍ່ພໍໄດ້ຫຼາຍນະ ມັນເຫຼືອນິດໜ້ອຍ ເພື່ອຊິໄດ້ງານຕໍ່ ເຮົາເຮັດທາງພີ້ໄປເບິດແລ້ວເງິນນະ. ໂດຍ ສົມມຸດເອົາມາທຶນມາໄວ້ທ່ຽວມາຫາເຮັດວຽກເບິດແລ້ວ ໄດ້ມາກະສ່ຳວ່າບໍ່ເຫຼືອຄືເກົ່າ ບໍ່ໄດ້ ສ່ຳເງິນໝູນໄປໝູນມານະ ວ່າຊັ້ນຊະ. ຄັນເຮົາເຄີກງານນີ້ ບໍ່ມີຫຍັງຕໍ່ ຢູ່ກໍຢູ່ລ້າໆ. ໂດຍ ເອົາ ມີແຕ່ວ່າປະມານນີ້ແຫຼະຊະພີ່ນ້ອງເນາະ ເພາະວ່ານ້ອງບັນໄຊກະຊິໄດ້ໄປວຽກຕໍ່ກ່ອນ ມືດມາມືດມາແຫຼະພີ່ນ້ອງເນາະ ກັບພໍ່ທາງເພິ່ນກໍພ້າວແດ່ມື້ນີ້ເນາະ. ແມ່ນ ເປັນບຸນປະຈຳປີ ເພິ່ນ ໂດຍ ໃຫ້ເພິ່ນໄປມ່ວນພີ່ນ້ອງເອີຍ. ແມ່ນ ຖືວ່າພັກຜ່ອນ ຂໍເວລາເພິ່ນພີ່ນ້ອງເອີຍເນາະ. ມີແຕ່ໄປ ເພາະວ່າ ໂດຍ ຖາມນີ້ແຫຼະ ເລື່ອງວຽກເລື່ອງງານເຮົານີ້ແຫຼະ. ໂດຍ ກໍຄືວ່າຮູ້ແລ້ວ ຄ່າສ້າງເຮືອນນ້ອງນ້ອຍ ກໍຄະແນນວ່າຢາກແບ່ງພີ່ນ້ອງເນາະ. ແມ່ນ FC ວ່າຈັ່ງໃດ ສົມມຸດວ່າເຮົາເອົາໄມ້ຂຶ້ນໄປແລ້ວ ແລ້ວເຮົານັ້ນເລີຍນະພີ່ນ້ອງເນາະ ໃຫ້ເພິ່ນຂຶ້ນເລີຍ. ໄປ ສາຍັນ ເຈົ້າພ້າວ ດຽວເຈົ້າອອກກ່ອນກໍໄດ້ ດຽວເຮົາ ໂດຍ ຈັກໜ້ອຍເຮົາຕາມໄປເດີ. ໂດຍ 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 ຂອບຄຸນຂອບໃຈຫຼາຍເດີ. ໂດຍ ແລ້ວກະທາງແມ່ເຢັນບໍ່? ໂດຍ ທີ່ຝາກອາຫານມາໃຫ້ ຊື້ຊີ້ນມາໃຫ້ ໃຫ້ເຈົ້າຢູ່ດີມີແຮງ ແລ້ວກະມີຄົນຮັກຄົນແພງ ຂຶ້ນເໜືອລົງໃຕ້ ມີແຕ່ ຄົນຊ່ວຍຄ້ຳຊ່ວຍຊູ ສາທຸ ໃຫ້ໝັ້ນໃຫ້ຍືນ. ໂອເຄ ໄປ ບາດນີ້ໄປ ໂດຍ ດຽວຈັ່ງວ່າກັນ ໄປ. ໂດຍ ມີຫຍັງໂທປະສານກັນເດີ. ໂດຍ ໂດຍ ໂອເຄ ນີ້ພີ່ນ້ອງເອີຍ ຖາມຂ່າວຄາວເຮືອນນ້ອງນ້ອຍ ພີ່ນ້ອງເອີຍ ຄ່າສ້າງຫຍັງນັ້ນນີ້ແຫຼະ ພີ່ນ້ອງເອີຍ. ແລ້ວພໍ່ຊ່າງເພິ່ນກໍພາໄປວຽກເພິ່ນແດ່ ພີ່ນ້ອງເອີຍ ບຸນບ້ານເພິ່ນ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ພີ່ນ້ອງເດີ. ຟັງເບິ່ງ ບາງເທື່ອອາດຈະໄດ້ຂຶ້ນໄປຫານ້ອງສາຍຟ້າບໍ່ ບໍ່ກະນ້ອງນ້ອຍເດີ ພີ່ນ້ອງເດີ. ກໍຖ້າຕິດຕາມຄລິບໄປນຳກັນນີ້ແຫຼະ ພີ່ນ້ອງເອີຍ. ຟ້າຝົນກະຈັກແນວໃດ ເວົ້າບໍ່ໄດ້ ພີ່ນ້ອງເອີຍ ເດົາສະພາບອາກາດບໍ່ໄດ້ເລີຍ. ຝົນແລ້ງມັນຢາກອັນຕະລາຍ. ແມ່ນ ຟ້າຮ້ອງຟ້າແຕກ ສ່ຽງ ແມ່ນ ຄະແນນວ່າຝົນຕົກຟ້າຮ້ອງ ເຮົາກໍຊິບໍ່ໄດ້ໄປ ພີ່ນ້ອງເອີຍ. ໂດຍ. ກັບນ້ອງພັດໄຊກໍບໍ່ສະບາຍແດ່ ມື້ນີ້ບາງເທື່ອກໍອາດຊິໄດ້ກັບຖອຍຄືນ ພີ່ນ້ອງເອີຍ. ໂດຍ. ເບິ່ງຕົວຈິງເຮົາບໍ່ແນ່ນອນໃນຫຍັງກະ. ໂດຍ. ສຳລັບຄລິບນີ້ລາແລ້ວເດີ ພີ່ນ້ອງເດີ. ຝາກພໍ່ແມ່ພີ່ນ້ອງ FC ເປັນກຳລັງໃຈໃຫ້ທາງນ້ອງເບວແດ່ເດີ ພີ່ນ້ອງເດີ. ສຳລັບຄລິບນີ້ລາແລ້ວ ສະບາຍດີ ສະບາຍດີ.